ລູກໄປເຮັດວຽກກ່ອນເດີ. ເອີ ຄ່ອຍຂີ່ຄ່ອຍໄປເດີ. ໂດຍ. ໄປຕອນໄປເຕະບັ້ນເຂົ້າບັກອາຍໄປ. ບໍ່ ຂ້ອຍຊິຫຼິ້ນເກມ. ເກມຫຍັງ? ເກມມາຣິໂອ. ໂອ້ ໂທລະສັບໃໝ່ ຊື້ເທົ່າໃດ? ລ້ານຫ້າ. ໃຜຊື້ໃຫ້? ແມ່. ໂອ້ ແມ່ຄົນໃຈດີເລີຍ. ນີ້ດູ ເອົາດຽວ. ເອົາ ຫຼິ້ນແນວໃດ? ເອັຟຈີ. ອັນນີ້ມັນໄປ ນີ້ໄປ ເອົາຕົວໃດ? ອັນນີ້ມັນໂດດ ໂດດ ອັນນີ້ຕິ? ອັນນີ້ມັນຍິງ. ໂອ້ ໂຄດຄັກເລີຍ. ກູຊິຫຼິ້ນເກມຕໍ່. ເອີ ບໍ່ໄປຕິເຕະບັ້ນນຳເຂົ້າບັກອາຍນະ? ບໍ່ ກູຊິຫຼິ້ນເກມມື້ນີ້ນະ. ເອີ ຊັ້ນກູໄປເຮືອນກ່ອນເດີ. ແມ່. ແມ່ນຫຍັງ? ແມ່ ແມ່ ບັກຕົ້ນຊື້ໂທລະສັບໃໝ່ໃຫ້ມັນ ເຮົາກໍຢາກໄດ້ຢູ່. ແມ່ບໍ່ມີເງິນຊື້. ມັນຊື້ແຕ່ລ້ານຫ້າໜຶ່ງ ເຮົາກໍຢາກໄດ້. ແມ່ໄປຂາຍຜັກກໍບໍ່ໄດ້ເງິນເທື່ອນີ້. ຢູ່ທີ່ຫ້ອງ 52 ຫຼຽວມອງເຂົ້າໄປພາບເກົ່າ ພາບທີ່ສອງເຮົາເຄີຍນັ່ງຮຽນ. ນົກ ນົກ ຟ້າວກັບເດີ ມານີ້ ເອົາເງິນເດືອນກ່ອນ ຂອງໂຕຍັງເງິນເດືອນບໍ່ໄດ້ເອົາ. ເກັບຄ່າໄຟແດ່ເດີ. ເອີ ຖ້າບາດດຽວ. ເດືອນນີ້ຖືກ 46 ພັນ. ເອີ ເອົາເງິນໃຫ້ເດີ. ເຈົ້າ. ເອົາກະເປົາເງິນໄວ້ນີ້ໄປເສຍດາຍເນາະ ໄປເສຍຄ່າໄຟເຫັນ. ເອີ ຄ່າໄຟມື້ໜ້າແມ່ໄປເສຍຫ້ອງການເອົາເດີ. ເຈົ້າ ເຈົ້າ. ເສືອເອີຍ ມານີ້ດູ. ແມ່ຖາມລູກແດ່ ກະເປົາອີແມ່ໄວ້ລຶບຜ້າເສື່ອໄປໃສ? ລູກກໍບໍ່ຮູ້ແຫຼະ. ອັນກະເປົາແບບໃດ? ກະເປົາສີດຳນ້ອຍນະ ແມ່ຊອກເງິນໃຫ້ມາເສຍຄ່າໄຟນີ້ບໍ່ເຫັນເດ້. ເຫັນເອື້ອຍຍ່າງເຂົ້າໄປໃນຫ້ອງແມ່ ລາວຈັບເຂົ້າໄປໃນຫ້ອງເອື້ອຍອະ. ເອີ ພາແມ່ໄປເບິ່ງເບິ່ງດູ ເງິນແມ່ເສຍນີ້. ລູກກໍບໍ່ແນ່ໃຈວ່າຢູ່ບ່ອນໃດ. ໄປເບິ່ງໄປ. ໄປ ເອົາໄປເບິ່ງນຳກັນເລີຍ. ໄປ. ແມ່ ແມ່ຊອກເບິ່ງນັ້ນ ແມ່ຊອກເບິ່ງນີ້. ນີ້ ອັນນີ້ບໍ່ແມ່ນກະເປົາອີແມ່ອະ? ເອີ ແມ່ນແທ້ໂອ. ອີນົກກະໂພດ ລູກແມ່ເກີດກັບເນື້ອກັບຂີງແທ້ ມາເຮັດອັນນີ້ໃຫ້ແມ່ເບິ່ງກ່ອນເງິນ. ອ້າຍ ນົກ ມຶງເອົາເງິນຊິດາໄປຊື້ກີຕາຫັ້ນມານະ. ເຮົາຖອນເງິນໄດ໋ ເງິນເດືອນເຮົາອອກ. ໂອ້ຍ ບໍ່ແມ່ນໄດ໋ ເອົາເງິນອີແມ່ໄປຊື້ໄດ້ຫັ້ນນະ. ເງິນແມ່ນຫຍັງ? ເງິນອີແມ່ເສຍນີ້ ເຫັນຢູ່ຫ້ອງລູກແດ່ ບັດນີ້ຢ່າເຮັດໄດ໋ ແນວບໍ່ດີ ເຮັດເທື່ອໜຶ່ງເທື່ອດຽວນີ້ພໍໄດ໋. ເຮົາບໍ່ຮູ້ ເຮົາບໍ່ໄດ້ເອົາ. ບໍ່ໄດ້ລັກແມ່ນຫຍັງ ອີແມ່ໄປເຫັນຢູ່ກັບອັນຫ້ອງອັນເອື້ອຍນົກຫັ້ນ. ໂອ້ ບັດນີ້ຢ່າເຮັດຈັກເທື່ອເນີ. ເຮົາກໍຍັງວ່າເຮົາບໍ່ໄດ້ເອົານີ້. ເສືອເອີຍ ແມ່ອຸກໃຈ ໂອ້ ແມ່ຖອນເງິນກ້ອນນັ້ນໃຫ້ພວກລູກຮຽນ ເອື້ອຍກໍລັກໄປຊື້ກີຕາໃຫ້ແມ່ຊະ. ແມ່ເອື້ອຍຫັ້ນຄຽດໃຫ້ແມ່ຕິ ຫັ້ນກິນເຂົ້າກໍບໍ່ມາກິນ ໄປເອີ້ນເອື້ອຍມາໄປ. ເອື້ອຍ ອີແມ່ບໍ່ໄປກິນເຂົ້າ. ຈັ່ງໜ້ອຍໄປ. ມັນເປັນຫຍັງ? ແທ້ອີແມ່ເນ ເອື້ອຍບໍ່ໃຊ່ໄດ້ເປັນຄົນລັກເງິນ ແລ້ວອີແມ່ມາຕູ້ໃສ່ເອື້ອຍ. ເອື້ອຍ ຄັນເຮົາບອກລາວ ບໍ່ບອກຕ້ອງໃຫ້ເຮົາເດີ. ບອກຫຍັງ? ເຮົານີ້ແຫຼະເປັນຄົນເອົາເງິນອີ່ແມ່. ເນ ກູວ່າແລ້ວ ມຶງລັກເງິນອີ່ແມ່ໄປເຮັດຫຍັງ? ເຮົາເຫັນບັກຕົ້ນເຂົາຊື້ໂທລະສັບໃໝ່ ເຮົາກໍຢາກໄດ້ຄືເຂົາ. ມີສົມທຽມຫຍັງກັບເຂົາບັກຕົ້ນ? ເຂົາລະຜູ້ມີ ເຮົາຜູ້ບໍ່ມີ. ເງິນຫັ້ນມຶງຈ່າຍລະຕິ? ບໍ່. ຄັນບໍ່ໄດ້ເອົາໄປຊື້ເທື່ອລະ ເອົາມາສົ່ງຄືນອີ່ແມ່. ລະມັນໄປເວົ້ານຳອີ່ແມ່ ບໍ່ຕ້ອງໃຫ້ກູ ລະມັນ ກູຈະເອົາເງິນໄປຄືນອີ່ແມ່. ເອີ ບັດນີ້ມຶງຢ່າສູ່ເຮັດຈັກເທື່ອເດີ. ເອີ. ແມ່ ເຮົາຮູ້ແລ້ວ ຜູ້ໃດເອົາເງິນອີ່ແມ່ໄປຫັ້ນນະ ແມ່ນບັກເສືອ ມັນບອກເຮົາແລ້ວ ມັນເປັນຄົນເອົາເງິນອີ່ແມ່ໄປ. ເອີ ບັກເສືອລະວ່າເປັນແນວນັ້ນເນາະ ບັກເສືອເນາະ. ຈັກໜ້ອຍມັນອີ່ເອົາເງິນມາໃຫ້ອີ່ແມ່. ເອີ ດີແລ້ວ ຄັນມັນຄິດແນວນັ້ນ. ເອົາແມ່ ເງິນອີ່ແມ່. ເຮົາຂໍໂທດ ບັດນີ້ເຮົາຊິບໍ່ເຮັດອີກແລ້ວ ເຮົາຊິເຮັດເທື່ອດຽວນີ້. ເຮົາບໍ່ຢາກເຫັນຄົນອື່ນທຸກໃຈຄືອີ່ແມ່ກັບເອື້ອຍນີ້. ເອີ ດີແລ້ວ ລູກຄິດປ່ຽນແບບນີ້ ແມ່ກໍດີໃຈແລ້ວ. ອັນນີ້ບໍ່ຕ້ອງເຮັດເດີ ແນວບໍ່ດີນະ. ເຮັດຜິດແລ້ວກໍຕ້ອງຮູ້ຮັບຜິດ ແລ້ວກໍປ່ຽນແປງຕົວເອງ. ເອື້ອຍກໍດີໃຈນຳ.